ເຂົ້າມາສູ່ທ່ານໝໍກິນບໍ່? ເຈົ້າບໍ່ໄປຂໍຫຼືທ່ານໝໍ? ເຈົ້າ ອັນນີ້ແຫຼະໄປຂໍ. ຂໍຢູ່ໃສ? ຂໍນຳຂ້າງບ້ານນັ້ນແຫຼະ. ພໍໄດ້ມາໄດ້ບໍ່ຄາບໜຶ່ງ. ເພິ່ນໃຫ້. ເຈົ້າເວົ້າແນວໃດ? ເຈົ້າໄປຂໍບອກຂ້ອຍແດ່. ອ້າວ ເວົ້າໃນ ໄປຫາໄທບ້ານເຂົາກະ ເຂົາຮອດຖາມແລ້ວ ມາຫຍັງ? ໂອ້ຍ ມາຂໍເຂົ້າມານີ້ແຫຼະ. ເຂົາກໍເລີຍຕັກໃຫ້. ນີ້ແຫຼະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເອີຍເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງໝໍຈ່ອຍ Channel ອີກແລ້ວ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ຝາກພໍ່ແມ່ພີ່ນ້ອງ FC ກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈບ່າວຈ່ອຍແດ່ເດີ ພໍ່ແມ່ພີ່ນ້ອງເນາະ. ບ່າວຈ່ອຍຊິເວົ້າທຸກຄຳທຸກວິນາທີນັ້ນແຫຼະ ພີ່ນ້ອງເອີຍ ກົດໄລກົດແຊກໍໄດ້. ກໍຢາກໃຫ້ພໍ່ແມ່ພີ່ນ້ອງເບິ່ງຄລິບບ່າວຈ່ອຍແດ່ ເພາະວ່າລົງຄລິບໃດກໍຄືວ່າຄົນເບິ່ງກໍນ້ອຍ ພີ່ນ້ອງເອີຍເນາະ. ກໍຢາກໃຫ້ພໍ່ແມ່ພີ່ນ້ອງເບິ່ງຍາວໆແດ່ເນາະ ຄລິບບ່າວຈ່ອຍ ຫຼືວ່າເປັນກຳລັງໃຈເນາະ ທີ່ວ່າພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກໍໄດ້ ກໍຝາກເປັນກຳລັງໃຈໃຫ້ບ່າວຈ່ອຍແດ່ ພີ່ນ້ອງເນາະ. ກໍມື້ນີ້ກໍຊິມາພົບພໍ້ກັບລຸງຄຳໄສຄືເກົ່າ ພີ່ນ້ອງເອີຍເນາະ. ກໍຊິມາຖາມເລື່ອງຊີວິດປະຈຳວັນເພິ່ນ ແລ້ວກໍລວມເຖິງທ່ານໝໍນັ້ນແຫຼະ ພີ່ນ້ອງເນາະ. ໂອເຄ ບ່າວຈ່ອຍກໍຊິໄປສອບຖາມ ແລ້ວກໍໄປພູດຄຸຍນຳກັນເລີຍ ພີ່ນ້ອງເນາະ. ບໍ່ຊັກຊ້າເສຍເວລາ ຈັ່ງໃດກໍໄປພົບພໍ້ກັບລຸງຄຳໄສ ພີ່ນ້ອງເອີຍເນາະ. ໂອ້ ກໍໄດ້ ສະບາຍດີລຸງຄຳໄສ. ສະບາຍດີ. ອໍ ນີ້ແຫຼະພີ່ນ້ອງເອີຍ ທາງລຸງຄຳໄສເພິ່ນກະເຮືອນເນາະ ມື້ນີ້ບໍ່ໄດ້ໄປທາງໃດເນາະລຸງ? ເຈົ້າ ເຈົ້າ. ລຸງຄຳໄສກໍບໍ່ໄດ້ໄປທາງໃດ ພີ່ນ້ອງເອີຍ ກະຢູ່ເຮືອນຢູ່ຊານ. ມາແຕ່ໃສມື້ນີ້ນະ? ສາກໂຄມ ເອົາໄວ້ໄປການມື້ແລງແຫຼະ ຄັນຝົນຕົກອີກ. ຄືນນີ້ຢາກໄປແບບບໍ່ມີໃຜ ໄປການ ໄຟໝົດ ໄຟໝົດ. ອໍ ແລ້ວເຂົາໄປສາກໄຟ ແລ້ວເຂົາໄປສາກ ເຂົາໄປເຕີມເນາະ. ແມ່ນ ເຂົາໄປເຕີມເຊື້ອຟືນເຊື້ອໄຟ ພີ່ນ້ອງເອີຍ. ໄປຫາການເພື່ອໄດ້ກົບຂຽດມາກິນກັນໄດ້. ໂດຍ ໂດຍ ໂດຍ. ໄປການແຕ່ລະເທື່ອກໍໄດ້ຢູ່ບໍ່? ໄດ້ແລ້ວວ່າ ຈະໄດ້ ດຽວນີ້ມັນນ້ຳຫຼາຍແຫຼະ ບໍ່ໄດ້ແລ້ວ. ມັນກໍຮ້ອງຢູ່ບໍ່ ກົບຂຽດ? ໂອ້ ຮ້ອງເລີຍ ນ້ຳເຕັມຄັນເຕັມຫຍັງເລີຍ ໄປມັນໂຕນນ້ຳແລ້ວກໍແລ້ວແລ້ວເຈົ້າ. ຕອນນັ້ນ ໄດ້ຍາມຝົນຕົກໃໝ່ ຕອນນັ້ນນ້ຳມັນຍັງບໍ່ມີເນາະ. ແມ່ນ. ຄັນແມ່ນໄປການຫອຍການຫຍັງນີ້ກໍພໍໄດ້. ການຫອຍການຫຍັງແຫຼະ ພໍໄດ້. ໄປແຖວໃດລຸງ? ພຸ້ນເລີຍ ແຖວທົ່ງນາເຂົາແຫຼະ. ພັງເນາະພຸ້ນ? ທາງພຸ້ນ. ອໍ ຄິດວ່າໄປ ແຖວ ພາກທາງໄປພຸ້ນ. ແຖວນີ້ບໍ່ມີບໍ່ທົ່ງນາ? ບໍ່ ບໍ່ມີ ມັນໄກນີ້ ປຸກ ໂຄກນີ້. ໂອ້ ອັນນີ້ມັນເປັນໂຄກບໍ່ໄປນີ້? ໂຄກໄປເວີຍ. ຂ້າມທາງໄປກໍວິດທາງນີ້ກໍມີແຕ່ທົ່ງນາຄົນ. ອໍ ຫາການປູການຫອຍໄປຫັ້ນແຫຼະ. ໂອ້ຍ ກະປູໜ້ານີ້ກໍຫຼາຍເດ້ເນາະ. ເພາະວ່າຍາມໜ້າ ເພາະວ່າຢ້ານແຕ່ໄປລົງຢຽບເຂົາ ຫ້າຢ່າແລ້ວ. ບໍ່ແລ້ວ ຄັນທົ່ງໃດເຂົາທັນດຳ. ອໍ ເອົາໄປ ມັນຊິເຂົາດຳແລ້ວກໍໄປ ໃຜຊິໄປເບິ່ງເຂົາດຳນະ. ຢ້ານວ່າໄປລົງປືນກໍໃສ່ໄດ້ ໄດ້ກໍໄດ້. ເຂົາທັນດຳກໍຍັງຫຼາຍ ແຖວນີ້. ໂດຍ ໂດຍ ນາໂນນນາໂຄກ. ມັນຍັງທັນມີນ້ຳກໍມີ. ແມ່ນ ບ່ອນໃດຍັງບໍ່ມີນ້ຳເນາະ ເລາະຫ້ວຍເລາະຮ່ອງເລີຍ ຫາປູຫາຫອຍມາແຫຼະ. ເຈົ້າ ເຈົ້າ ເລາະຫ້ວຍ ເລາະຮ່ອງ ກົບຂຽດນີ້ບໍ່ປານໃດເລີຍແຫຼະ ຍາມນີ້ແຫຼະ ມັນຫາ ຝົນຕົກເລື້ອຍໆ ນ້ຳຫຼາຍ. ໂດຍ ເຂົາວ່າ ນ້ຳມັນຫຼາຍ ເຫັນຢູ່ກໍມັນກໍໂຕນນ້ຳແລ້ວກໍແລ້ວແຫຼະ. ແມ່ນແຫຼະ ນ້ຳມັນຫຼາຍ ຫຼາຍແຫຼະ ເຮົາຈັບມັນບໍ່ໄດ້ແລ້ວ ມັນຫຼັກຄືວ່າ. ມັນບໍ່ຄືຝົນຕົກໃໝ່ເດ້ເນາະ. ແມ່ນແຫຼະ ມັນຊິຂຸ້ນ ອັນນີ້ມັນບໍ່ຂຸ້ນຫູຂຸ້ນຕາແລ້ວ. ໂອ້ ໂອ້ຍ ເຫັນໃຜປັບມັນກໍໂດດຕ້ວມ. ແມ່ນ. ໃຊ່ ໄດ້ຍິນຂ່າວວ່າໄປຂໍເຂົ້າມາສູ່ທ່ານໝໍກິນບໍ່? ເຈົ້າບໍ່ໄປຂໍຫຼືທ່ານໝໍ? ເຈົ້າ ອັນນີ້ແຫຼະໄປຂໍ. ຂໍຢູ່ໃສ? ຂໍນຳຂ້າງບ້ານນັ້ນແຫຼະ. ພໍໄດ້ມາໄດ້ບໍ່ຄາບໜຶ່ງ. ເພິ່ນໃຫ້. ເຈົ້າເວົ້າແນວໃດ? ເຈົ້າໄປຂໍບອກຂ້ອຍແດ່. ອ້າວ ເວົ້າໃນ ໄປຫາໄທບ້ານເຂົາກໍ ເຂົາຮອດຖາມແລ້ວ ມາຫຍັງ? ໂອ້ຍ ມາຂໍເຂົ້າມານີ້ແຫຼະ. ເຂົາກໍເລີຍຕັກໃຫ້. ແມ່ນນົກວ່າຊິ ນົກຕີນນົກ ຍັງກະທົນໄຫຼ ຍັງ ເອົາລະຢາເຈົ້າ ອໍ ຢາມັນ ນີ້ແຫຼະ ໄປແບບນັ້ນເນາະ ໄປຂໍເຂົ້າ ໄດ້ຈັກຖ້ວຍລະລຸງ? ສອງຖ້ວຍ. ເຈົ້າໄປຂໍ ທ່ານໝໍກໍໄປຂໍຄືກັນ? ບໍ່ ລາວຢູ່ ມື້ນີ້ລາວ ເພິ່ນໄປແບບ ເພິ່ນວ່າໄປບໍ່ໄດ້ ຖືບໍ່ໄດ້ ອໍ ແມ່ນບໍ່ໄດ້ ລາວຍັງບໍ່ແຂງແຮງ. ອໍ ພະຍາເພິ່ນ ຄົນອື່ນໃຫ້ກໍລາວຖືໄປ ຖືມາບໍ່ໄດ້. ແຕ່ກູເທື່ອນີ້ລາວລົງວັດບໍ່ ຄັນມີເຂົ້າກໍລາວມາບອກຂ້ອຍ ຂ້ອຍກໍລົງເອົາ. ອໍ ແລ້ວຖືໜັກບໍ່ໄດ້. ໂດຍໆ ແບບວ່າ ຖືໄດ້ແຕ່ໝາກມ່ວງສອງໜ່ວຍ ຫຼື ສາມໜ່ວຍ ແລ້ວໃສ່ແຂນຊອກ ຫ້ອຍໃສ່ແຂນຊອກ. ແມ່ນ. ນີ້ແຫຼະພີ່ນ້ອງເອີຍເນາະ ແນວໃດຖາມຄືວ່າລາວຖ່າຍບໍ່ອອກບໍ່? ເຈົ້າ. ຈັກເທື່ອ ແຕ່ເຈົ້າຢູ່ນຳລາວນີ້ຈັກເທື່ອແລ້ວ ເຈົ້າເຫັນລາວຖ່າຍບໍ່ອອກ? ສາມສີ່ຊຸດ ສາມສີ່ຊຸດແລ້ວ ຂອງສອງສາມມື້ ສາມສີ່ມື້ແລ້ວ ຖ່າຍເທື່ອໜຶ່ງຫັ້ນນະ. ສາມສີ່ຊຸດນີ້ແຫຼະ. ອໍ ຈົນໝົດເດືອນແລ້ວກໍມາຢູ່ນີ້ ຍັງຄືເກົ່າ ຍັງຄືເກົ່າ. ບັດນີ້ແຮງຖ່າຍບໍ່ອອກອີກມື້ນີ້ ແຮງບໍ່ອອກມື້ນີ້ ແຮງໜັກກວ່າເກົ່າ ແຮງໜັກ. ໂອ້ຍ ເປັນຄືກັນນີ້ ທີ່ເກົ່າຖ່າຍບໍ່ອອກ ແລ້ວເຮົາບອກແລ້ວ ຕົ້ມຢາ ລາວເຄີຍກິນ ແລ້ວຕົ້ມໃຫ້ລາວກິນຈອກໜຶ່ງສອງຈອກ ແລ້ວຖ່າຍອອກ. ອັນນີ້ໝົດສາມສີ່ຈອກກໍບໍ່ອອກຈັກແນວ ຂ້ອຍກໍດີ. ເທົ່າດຽວນີ້ເພິ່ນເມື່ອຍ ເພິ່ນນອນແລ້ວ. ເພິ່ນເມື່ອຍແຮງ. ໂອ້ ພວກເຂົາເບັງອອກລູກບໍ່ອອກ. ອອກແຕ່ນ້ຳເລັກໆນ້ອຍໆ ແລ້ວເມື່ອຍແລ້ວ. ເຊົ້າກໍໃຫ້ນອນກໍວ່າ ໃຫ້ລາວນອນພັກຜ່ອນເນາະ. ເຊົ້າກໍວ່າ ບັດວ່າແຜ ແມ່ນ ໄດ້ຍິນຂ່າວວ່າຊິດີແລ້ວເນາະ. ແຜກໍຊິດີແລ້ວ ຍັງອັນນັ້ນອີກ ເພາະວ່າມີໝໍ ມີຫຍັງ ມີຢາໃຊ້ແລ້ວ. ແມ່ນ ເພິ່ນຮັບປະກັນເບິ່ງ ຖ້າຍັງບໍ່ທັນໝົດຢາເພິ່ນແຫຼະດີ ເພິ່ນວ່າ. ໂດຍ ໄປໃຫ້ເພິ່ນກວດເບິ່ງວ່ານີ້ ວ່າກວດຫຍັງກໍບໍ່ມີຫຍັງ ກວດເລືອດ. ເລືອດປົກກະຕິເນາະ. ແມ່ນ ເພິ່ນ ລາວບໍ່ເວົ້າສູ່ ລາວບໍ່ເວົ້າສູ່ແພດຟັງນະ. ໂອ້ຍ ນີ້ຖ່າຍບໍ່ອອກແນວນີ້ເນາະ. ເພິ່ນກໍວາງຢາໃຫ້ແຫຼະນະ. ຄົນກິນເຫຼົ້າເມົາແລ້ວເວົ້າອັນນີ້ແຫຼະ. ໃຜ? ຄົນມານັ້ນແຫຼະ ເອີ້ນເຂົາແຫຼະ ຄອຍດູ. ອໍ ກິນເຫຼົ້າເມົາ ແລ້ວເວົ້າ ບໍ່ຈັກຄວາມ ຍາດພີ່ນ້ອງເຂົານຳບໍ່? ແມ່ນແຫຼະ ຍາດພີ່ ເມົາມາວານນີ້. ໂອ້ ມາອາລະວາດຈັ່ງຊັ້ນຈັ່ງຊີ້. ແລ້ວຜູ້ບໍ່ຈັກ ສຽງດັງເນາະ. ແມ່ນ ມາຂ້ອຍກໍບໍ່ຊວນ. ນັ້ນແຫຼະ ສອງເທື່ອ ສາມເທື່ອນີ້ແຫຼະມາ ມາພູດແບບນີ້ຫັ້ນນະ. ມາພູດ ເພິ່ນວ່າ ເຫຼົ້າບໍ່ ບໍ່ເຫຼົ້າດອກ. ມັນຊິເຂົ້າຄື ລາວບໍ່ໄດ້ມີຄອບຄົວບໍ່ ຄົນທີ່ວ່າບໍ່? ມີ ມີ ເມຍກໍຢູ່ນາພຸ້ນ ແລະມັກຜູ້ສາວ. ຮະ? ມັກຜູ້ສາວ ມັກຜູ້ສາວ ສາວ ຮ້າຍສາວ ວ່າຈະຫຼິ້ນຄົນໃໝ່ ເຂົາໄປເຮັດໄຮ່ເຮັດນານະ. ອໍ ແລ້ວຜູ້ນີ້ກໍ ເຂົາລາວມາແຕ່ທຳງານ ຈັກເຂົາໄປນຳກັນໄປຫຍັງເນາະ. ຄົນບ້ານດຽວກັນບໍ່? ບໍ່ ຄົນບ້ານດຽວ ຜູ້ຍິງກັບເພິ່ນ. ຜູ້ກໍມາໄຖນາ ເຮັດນານຳຊາວຄົນບ້ານເຮົາ. ອັນນີ້ມາໄຖນານີ້ນັ້ນນີ້. ເພິ່ນໄປເຫັນແລ້ວວ່າເພິ່ນມາເວົ້າ. ໂດຍ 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 ວຽກເຂົາ ວຽກເຂົາເນາະ. ເອົາ ຢ່າໄດ້ເວົ້າເລື່ອງເຂົາ ເຮົາເວົ້າແຕ່ເລື່ອງຂອງເຮົານັ້ນ. ບໍ່ແມ່ນລາວເວົ້າແນວອື່ນດອກ ເວົ້າເລື່ອງນີ້ແຫຼະ. ທັງທ່ານ ແມ່ນ ທັງເຈົ້ານີ້ກະມາຢູ່ກັບທ່ານໝໍແບບນີ້ແຫຼະເນາະ. ເຈົ້າ ຢູ່ ຕາມມັນ ຂ້ອຍ ມັນບໍ່ມີນີ້ແຫຼະ ຢູ່ໄປວ່ານີ້ແຫຼະ. ເຈົ້າ. ທົນພະຍາຍາມວ່ານີ້ແຫຼະ. ອົດທົນເອົາ. FC ເພິ່ນ ໂດຍ ຄິດເຫັນເປັນໄປກໍສຸດແລ້ວແຕ່ເພິ່ນ. ອໍ ຊິໃຫ້ຊິທານຫຍັງກໍແລ້ວ ແລ້ວແຕ່ເພິ່ນເນາະ. ແມ່ນ ແລ້ວແຕ່ເພິ່ນ. ເຮົາກໍບໍ່ໄດ້ວ່າປັ້ນແຕ່ງ ເຮົາກໍຄວາມຈິງເນາະ. ແມ່ນ. ເຮົາກໍ ຄືມານີ້ກໍບໍ່ໄດ້ຫວັງວ່າຊິມາຫຼອກ ແມ່ນ ຈັ່ງຊີ້ຈັ່ງຊັ້ນ ບໍ່ ຊິຫວັງ ຍ້ອນວ່າເຈົ້າຂອງບໍ່ມີ. ເຈົ້າຂອງບໍ່ມີ. ບໍ່ມີ ແລ້ວກະແບບວ່າ ເມື່ອກ່ອນນະເຄີຍມີເນາະ. ເອີ ເມື່ອກ່ອນນະເຄີຍມີ ແຕ່ດຽວນີ້ມັນບໍ່ມີ ໝົດ ຂາຍປິ່ນປົວຕົວເອງນີ້ແຫຼະ ມັນໝົດ. ໝົດໄມ້ໝົດມື ໝົດໄມ້ໝົດມືເລີຍ. ໄຮ່ນາກະເອື້ອຍນ້ອງ ຍົນເອົາແຫຼະ. ໄປໂຮງໝໍໂຮງໝໍເທົ່ານັ້ນເທົ່ານີ້ ເງິນແລ້ວກໍ ເຂົາກໍເອົາແລ້ວເນາະ. ເຂົາກໍເອົາແລ້ວ. ແບບວ່າເຫຼືອແຕ່ໂຕ ຕອນນີ້ ເຫຼືອແຕ່ໂຕ. ແມ່ນແຫຼະ. ຄັນແມ່ນເຂົາຊິເບິ່ງກໍເຂົາເບິ່ງເນາະ ຖ້າເຂົາບໍ່ເບິ່ງກໍຄືວ່າເຂົາບໍ່ເບິ່ງຫັ້ນແຫຼະ. ເຈົ້າ. ເຮົາກໍບໍ່ຈັກ. ເອີ ຊ່ຳວ່າບໍ່ເບິ່ງແລ້ວ ເຂົາກໍບໍ່ຢາກແນເບິ່ງແລ້ວ. ຜູ້ຂ້ານີ້ກໍມັນໝົດແຫຼະ. ອໍ ເຈົ້າ. ເຂົາກໍ ຄຳຫຍັງກໍເຮົາໝົດ ເຂົາເງິນນຳໝົດແຫຼະ. ໂດຍ ໄປໂຮງໝໍ ໂຮງໝໍທີ່ໃດກໍເງິນເຂົາແຫຼະ ເຂົາກໍເອົາແຫຼະ. ຜູ້ເຮົານີ້ ແລະນີ້ກໍຖືວ່າໝົດແລ້ວ. ໂດຍ. ໝົດໄມ້ໝົດມື ໃຊ້ແຕ່ເຮືອນ ເຮືອນລູກເຂີຍ ເຮືອນຫຍັງ ເຮືອນເຂົາເນາະ. ແນວຊິຢູ່ນຳ ຢູ່ບໍ່ໄດ້ເອງນີ້. ເຮືອນລູກເຂີຍ ແບບວ່າເຈົ້າຂອງບັດ ເອີ ບັດບໍ່ມີເມຍເນາະ. ບໍ່ມີເມຍ ບັດຊິ ໄປຢູ່ນຳເຂົາແບບນັ້ນກະຢູ່ໄດ້ຢູ່ ແຕ່ວ່າມັນກະ ແມ່ນແຫຼະ ເຮົາບັດບໍ່ໄດ້ເຮັດວຽກເຮັດງານຫຍັງ ແມ່ນແຫຼະ ໄປເບິ່ງເຂົາກະຢ້ານເຂົາເວົ້າບໍ. ເວົ້າ ຢ້ານເຂົາເວົ້າ ເກງໃຈເຂົາແຫຼະ. ເລີຍຈຳເປັນຕ້ອງອອກມາ. ແມ່ນແຫຼະ ເຂົາກໍບໍ່ຢາກແນວຊິຫາຢູ່ຫາກິນໃຫ້ກິນແຫຼະ ຊິເບິ່ງແຍງເຮົາມື້ໃດ ເຂົາກໍເລີຍ. ຄັນເຂົາເບິ່ງເຂົາແຍງກໍ ໃຜເບິ່ງໃຜແຍງກໍມີແຕ່ວ່າເຈົ້າກໍໃຊ້ໄດ້ນຳເຮົາ. ເດ້ ຖ້າຈະໄດ້ຄຸນແຫຼະນະ. ນັ້ນແຫຼະ ນີ້ ແຫຼະ ບໍ່ມີແຫຼະ ສູ້ເອົາແຫຼະ ລຸງຄຳໄຊເອີຍ. ບ່ອນຢູ່ກໍຊິບໍ່ມີນີ້ ວັນນີ້ແຫຼະ ໄປວັນນີ້ແຫຼະ ຄືຕາເຫັນນີ້ແຫຼະ. ຄັນວ່າມີບ່ອນຢູ່ນີ້ ເຈົ້າບໍ່ໄດ້ມາຢູ່ແລ້ວເນາະແບບນີ້. ໂອ້ ບໍ່ຢູ່ແລ້ວ. ອໍ ເອີ ກໍເດ້ ຂອງມັນຢູ່ໄປ ສູ້ໄປ ສູ້ຊົນວັນນີ້ແຫຼະ. ໂດຍໆ ເຮົາກໍບໍ່ໄດ້ຢາກຢູ່ແບບນີ້ດອກເນາະ ແມ່ນ ແຕ່ວ່າມັນຈຳເປັນວ່າ ມັນຈຳເປັນແລ້ວກໍເລີຍ ເຈົ້າຂອງ ໂອ້ ບໍ່ມີບ່ອນຢູ່ບ່ອນອາໄສ. ແມ່ນແຫຼະ. ບໍ່ມີບ່ອນຢູ່ບ່ອນກິນ ເຂົາວ່າຈັ່ງຊັ້ນນະ. ເຈົ້າ ຂະໜາດເອື້ອຍນ້ອງເຂົາກໍຍັງ ອັນນີ້ແຫຼະ ພໍມາຄອຍຢ້ຽມເລັກໆນ້ອຍໆ ແລ້ວກໍຊົນຫຍັງ. ນີ້ບໍ່ມີໃຜແລ້ວ ມີແຕ່ເຈົ້ານີ້ແຫຼະເນາະ. ຍາມວຽກນີ້ແຮງຕື່ມແຫຼະ. ໂດຍ ມີແຕ່ເຈົ້ານີ້ແຫຼະ ໄດ້ມາເບິ່ງມາແຍງກໍຊ່ຳວ່າຄົນໜຶ່ງ. ຂ້ອຍກໍມັນຕົກກະເທີນໄດ້ຢູ່ແຫຼະ. ໂດຍ. ແນວໃດກໍແນວລະ. ແນວໃດກໍແນວ ເຮັດໄປໄວ້ນີ້ແຫຼະ. ເຮັດໄປ ໄວ້ນີ້ແຫຼະ. ໂດຍ ນັ້ນແຫຼະ ຢູ່ສູ້ຕໍ່ໄປແຫຼະ ລຸງຄຳໄຊ. ເຮົາກໍຢູ່ໄປຊ່ຳເຮົາຢູ່ໄດ້ເນາະ. ແມ່ນແຫຼະ ຢູ່ບໍ່ໄດ້ຈັກຊິຕົກຢູ່ໃສນີ້ກໍຍັງບໍ່ຈັກເນາະ. ເຈົ້າ. ມັນແລ້ວແຕ່ບຸນວາສະໜາຄືກັນເດ້ນີ້. ແມ່ນ ໆ ຊິໄດ້ຫຼືຊິມີ ຊິທຸກຫຼືຊິຍາກໄປໜ້າຍັງບໍ່ຈັກແມ່ນບໍ່? ເຈົ້າ. ອະນາຄົດນີ້ແຫຼະ ເບິ່ງໄປນັ້ນແຫຼະ ທາງລຸງກະ ແມ່ນ ຢູ່ນຳທ່ານໝໍກໍເບິ່ງ ໄປ ດູແລກັນໄປແບບນີ້ເນາະ. ເຈົ້າ ໄປຕາມມັນບໍ່ມີມັນນີ້ແຫຼະ ມັນທຸກມັນຍາກນີ້ແຫຼະ ມັນຈັກແນວລະ. ໄປແບບນີ້ແຫຼະເນາະ. ເຈົ້າ. ໄປແລ້ວກໍແບບນີ້ແຫຼະ ງອມໆແງມໆໄປ. ເຈົ້າ. ຢູ່ແບບນີ້ກະ ເຈົ້າ. ທາງລຸງໃຊ້ຢູ່ແຕ່ລະມື້ແຕ່ລະວັນນີ້ ເອົາເງິນເອົາຄຳໃນໃຊ້? ບໍ່ມີ ອັນນີ້ຢາສູບ ອັນນີ້ຊອຍສູບ. ອໍ ອັນນີ້ແຫຼະ ຮັກຄໍກໍມີບໍ່ ຄໍ ບໍ່ມີເດ້. ຄັນມີຢູ່ ຊື້ຊວນທ່ານໝໍກິນແຫຼະ. ແຕ່ວ່າຄືເລື່ອງຊື້ ຄັນມີນີ້ເຮົາກໍຊື້ເນາະ. ແມ່ນແຫຼະ. ພາກັນກິນ ພາກັນກິນ. ຄັນວ່າມີ ຄັນວ່າບໍ່ມີນີ້ກໍບໍ່ໄດ້ຊື້ຫຍັງແລ້ວເນາະ. ແມ່ນແຫຼະ ຊິເອົາມາແຕ່ໃສ? ເງິນບ່າວຈອຍໃຫ້ 10 ພັນແລ້ວກໍຊື້ປາປົນຫວານນີ້ຊື່ນີ້. ອໍ ບໍ່ມີເງິນຈັກກີບ. ເວົ້າໃນເນື້ອໃນຕົວມີຈັກເທົ່າໃດນີ້? ເວົ້າອັນນີ້ບໍ່ຕ້ອງຕົວະ ບໍ່ຕ້ອງອຳກັນເດ້. ນີ້ ຍັງເງິນ 10 ພັນ. ອໍ ໃນຖົງ ໄວ້ຕິດກະເປົາ. ເຈົ້າ. ພໍບໍ່ໄດ້ຜີສີ່ຄົນເນາະ. ເອີ ແມ່ນ. ນັ້ນແຫຼະ ບໍ່ມີເງິນ. ແມ່ນໆ ມີເງິນມີຄຳ ເຮົາບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດງານຫຍັງ. ມັນບໍ່ເປັນເຮັດວຽກເຮັດງານນີ້ແຫຼະ. ບໍ່ຫຍັງ ແຕ່ເຮັດວຽກເຮັດງານ ອັນຊິໄປໄຮ່ໄປນານຳລຸງນຳກໍຍັງໄປບໍ່ໄດ້ 2-3 ປີແຫຼະ. ເຈົ້າ. ຈາກນີ້ຊິໄປຢູ່ ບໍ່ໄປ ເຂົາກໍບໍ່ໄດ້ຖ້າ ບໍ່ໄດ້ຄອງ ຄູ່ມື້ນີ້. ປະຄອງ. ດີແຫຼະ ມີ ລາວມີບ່ອນຢູ່ອັນນີ້. ເຂົາແຮ່ງເວົ້າແລ້ວເນາະ. ເຂົາຢາກເບິ່ງຢາກແຍງແຫຼະ. ລາວບໍ່ໄດ້ບ່ອນຢູ່ເດ້ ວ່າຈັ່ງຊັ້ນຈັ່ງຊີ້ແຫຼະເນາະ. ລູກຫຼານກໍໄດ້ ເຈົ້າມີລູກມີຫຼານຈັກຄົນ? ຂໍອະນຸຍາດຖາມລຸງຄຳໄຊ. ລູກຫຼານ ລູກຜູ້ໜຶ່ງ. ລູກເຈົ້າອີ່ຫຼີນີ້ແຫຼະ. ແມ່ນ ລູກເມຍ ເມຍທີສອງ. ເມຍທີໜຶ່ງ ຫ້າຄົນ ເຮົາ ເຂົາກໍຢູ່ໃຜຢູ່ມັນ. ຢູ່ເຮືອນໃຜເຮືອນມັນ. ຜູ້ຊາຍກໍຢູ່ເຮືອນເມຍ ຍິງກໍຢູ່ເຮືອນຜົວ. ຍິງຜູ້ດຽວ. ນັ້ນແຫຼະ ນັ້ນແຫຼະ ລູກເຂົາກໍຢູ່ເຮືອນລູກເຮືອນເມຍໃຜມັນ. ຜູ້ເຂົາມີຜູ້ໜຶ່ງຢູ່ຫຼັກ 35 ພຸ້ນ. ຜູ້ໜຶ່ງ ຜູ້ສອງກໍຜູ້ບ້ານນາບຸນທັນພຸ້ນ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍເວົ້າຍາວແລ້ວເນາະ. ເຈົ້າ ເຮົາກໍບໍ່ມີ ຜູ້ທີສາມກໍຜູ້ ເອົາເມຍຢູ່ບ້ານຕູມ. ເຮົາກໍມີເງິນ 20 ພັນ ແບ່ງໃຫ້ລຸງຄຳໄຊພໍໄດ້ໃຊ້. ລຸງຄຳໄຊ ເລັກໆນ້ອຍໆ ນ້ຳໃຈຈາກເຮົາເດ້ ເຮົາບໍ່ໄດ້ມີ. ຢູ່ດີມີແຮງເດີ. ໂດຍ. ໄວ້ໃຫ້ໄດ້ມັນມີເດີ ດີຕໍ່ໄປ. ສາທຸ. ໃຫ້ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ. ໂດຍ ໂດຍ ພໍໄດ້ຊື້ຫັ້ນຊື້ນີ້ກິນ. ເຈົ້າ ເຈົ້າ. ໂດຍ ໂດຍ ໂດຍ. ເຈົ້າ.